ກຽມທີ່ຈະວາງຄອງລະບາຍນ້ຳພີ່ນ້ອງ ຮອດຈຸດນີ້ແລ້ວ. ມີຄວາມຄືບໜ້າໄປຫຼາຍແລ້ວເດີ. ຊ່ວງກາງເດືອນກໍລະກົດ ປີ 2026 ພີ່ນ້ອງເອີຍ. ໄປຊອດກັນຢູ່ກັບທາງ 13 ເໜືອອີກທີໜຶ່ງ. ຈຸດນີ້ຈະເປັນຈຸດສາມແຍກເນາະ ເຂດຊາຍແດນເມືອງໄຊທານີກັບນາຊາຍທອງພີ່ນ້ອງ. ທາງດ້ານໜ້າທີ່ເຮົາເຫັນນີ້ກໍໄປເຂດບ້ານດົງບອງ ບ້ານດົງບອງ ເມືອງນາຊາຍທອງ. ສ່ວນທາງເສັ້ນນີ້ກໍມາຕັ້ງແຕ່ບ້ານທ່າງ່ອນ. ຈຸດນີ້ມາແຕ່ບ້ານທ່າງ່ອນ. ສັງເກດເບິ່ງຂ້າງທາງພີ່ນ້ອງ ເພິ່ນອະນາໄມໄວ້ລຽບຮ້ອຍແລ້ວເນາະ ກຽມທີ່ຈະທຳການກໍ່ສ້າງເສັ້ນທາງ. ຈະເປັນສາມແຍກລະຫວ່າງຊາຍແດນ. ບ້ານທ່າງ່ອນກໍຢູ່ກັບເມືອງໄຊທານີພີ່ນ້ອງ. ມາເຖິງຈຸດນີ້ແລ້ວກະມາຮອດຈຸດນີ້ກໍແມ່ນເຂດຊາຍແດນ ຕໍ່ໄປກະເປັນຂອງເມືອງນາຊາຍທອງ. ມື້ນີ້ຂ້າພະເຈົ້າຈະຕິດຕາມ ແລະ ອັບເດດເສັ້ນທາງເສັ້ນນີ້ ມາເບິ່ງຄວາມຄືບໜ້າຂອງເພິ່ນອີກທີໜຶ່ງພີ່ນ້ອງ. ເສັ້ນທາງດັ່ງກ່າວນີ້ເພິ່ນຈະມີຄວາມຄືບໜ້າໄປສ່ຳໃດ ເພິ່ນອະນາໄມກຽມທີ່ຈະວາງຄອງລະບາຍນ້ຳຫຼືຍັງຫັ້ນນະ ມາຮອດໃສແລ້ວ ປະມານນັ້ນຫັ້ນນະ ອີກເທື່ອໜຶ່ງ. ສຳລັບຕອນນີ້ກະ ເຮົາກໍຈະແລ່ນເຂົ້າໄປຫາເຂດບ້ານນາຄູນນ້ອຍ ແລ້ວກໍຈະແລ່ນເລີຍເຂົ້າໄປຊອດຫາເສັ້ນທາງຢູ່ຈຸດສາມແຍກຂອງ 13 ສາຍເໜືອອີກເທື່ອໜຶ່ງ. ເສັ້ນທາງນີ້ເພິ່ນຈະແຜນການເຮັດເປັນທາງເປຕົງ ແຕ່ວ່າໃນປັດຈຸບັນນີ້ຂ້າພະເຈົ້າກໍຍັງບໍ່ແນ່ໃຈ ຫຼາຍມື້ແລ້ວເນາະ ບໍ່ໄດ້ມາອັບເດດ. ມື້ນີ້ກໍເລີຍຈະອັບເດດໃຫ້ທຸກທ່ານໄດ້ເບິ່ງວ່າຄວາມຄືບໜ້າຂອງເພິ່ນເຮັດຮອດຂັ້ນໃດແດ່ແລ້ວຫັ້ນນະ. ເລີ່ມຕົ້ນທີ່ຈຸດນີ້ແຫຼະ ທາງທີ່ວ່າແລ່ນອອກຈາກຊາຍແດນ. ຈຸດນີ້ກະຢູ່ໃນຊ່ວງນີ້ກໍສັງເກດເຫັນຄືກັນນີ້ ເພິ່ນກໍເລີ່ມອະນາໄມຂ້າງທາງ. ຮູ້ສຶກວ່າຈະເຫັນຮອຍເພິ່ນເອົາລົດຈົກມາອະນາໄມອອກ ຕຽມທີ່ຈະວາງຄອງ ຕຽມທີ່ຈະທຳການກໍ່ສ້າງ. ເບື້ອງຂວາມືເຮົານີ້ກໍຈະເປັນຕະຫຼາດຊຸມຊົນພີ່ນ້ອງ ຕະຫຼາດນ້ຳງື່ມທອງຈະເລີນ. ຕະຫຼາດນ້ອຍແຄມທາງນັ້ນເອງ. ເຮົາຈະແລ່ນໄປເລື້ອຍໆ ວ່າເພິ່ນມີແຜນການອັນໃດແດ່ເນາະ ສຳລັບເສັ້ນທາງເສັ້ນນີ້ເນາະ ຈະມີໂຄງຮ່າງ ຈະມີໂຄງການອັນໃດອັນໜຶ່ງເຂົ້າມາເພີ່ມເຕີມບໍ່ ໃນເມື່ອວ່າເພິ່ນມີແຜນການທີ່ຈະສ້າງທາງເປຕົງ ກໍເລີຍມາເບິ່ງ. ໂອ້ ຈຸດນີ້ເພິ່ນຄືປ່າອອກໄປໝົດແລ້ວເດ້ນີ້. ອະນາໄມແຄມທາງໄວ້ລຽບຮ້ອຍແລ້ວ ກຽມທີ່ຈະລົງມື. ສ່ວນເບື້ອງຊ້າຍມືນີ້ກໍ ໂອ້ ມື້ກ່ອນນີ້ເປັນປ່າໄມ້ເດ້ພີ່ນ້ອງ ແຕ່ດຽວນີ້ນີ້ຮູ້ສຶກວ່າແປນຢ່າງປາງເລີຍເດ້ ຮອຍເພິ່ນເອົາລົດຈົກມາອະນາໄມ ກຽມທີ່ຈະສ້າງອັນໃດອັນໜຶ່ງປະມານນັ້ນເນາະ. ເບິ່ງໄປເລື້ອຍໆ ພີ່ນ້ອງ ຕິດຕາມໄປແຕ່ລະຊ່ວງ ແຕ່ລະອາທິດ ແຕ່ລະເດືອນໄປ ວ່າໂຄງການເພິ່ນຈະຄືບໜ້າໄດ້ໄວໄດ້ຊ້າສ່ຳໃດອີກເທື່ອໜຶ່ງ. ສຳລັບເສັ້ນທາງເສັ້ນນີ້ ເຮົາກຳລັງຈະແລ່ນໄປຫາເສັ້ນທາງ 13 ເໜືອ ເຂດບ້ານນາຄູນນ້ອຍ. ໂອ້ ຈຸດນີ້ເພິ່ນກາງເຕັນພີ່ນ້ອງ ຢູ່ກັບຂ້າງກັບໜອງຍາວເລີຍເນາະ ໜອງຕະເລີພີ່ນ້ອງ. ເອີ້ນອີກຈຸດໜຶ່ງກໍຄືໜອງຕະເລີ. ຮູ້ສຶກວ່າເພິ່ນຈະມີໂຄງການກຳລັງຈະກໍ່ສ້າງເປັນກະຊວງປ້ອງກັນປະເທດພີ່ນ້ອງ. ຈຸດນີ້ເນາະ ມີດິນຈີ່ ແລ້ວກໍມີແຄ້ມຂອງຄົນງານ ເພິ່ນກຽມທີ່ຈະເຮັດປະຕູໂຂງກ່ອນເດ້ນີ້ ສັງເກດເຫັນເປັນປະຕູໂຂງ. ກະຊວງປ້ອງກັນປະເທດ ກົມໃຫຍ່ການເມືອງກອງທັບ ຂຶ້ນປ້າຍໄວ້ຈຸດນີ້. ໂອ້ ຕິດກັບໜອງຍາວເລີຍເດ້ພີ່ນ້ອງ ຕິດກັບໜອງຕະເລີເລີຍ. ບັນຍາກາດຄືຊິດີຢູ່ດອກ. ນີ້ ສັງເກດເຫັນເພິ່ນກຳລັງສຽບເຫຼັກ ແລ້ວກໍຕັ້ງຕໍມໍກ່ຽວກັບປະຕູໂຂງ ກຽມເພິ່ນຊິສ້າງເປັນກະຊວງ. ເຂດນີ້ພີ່ນ້ອງ ສ່ວນຕົງຂ້າມກັນກໍເປັນໂຮງຮຽນເດີ ໂຮງຮຽນພູນສະຫວັດພີ່ນ້ອງ. ເປັນໂຮງຮຽນແບບອະນຸບານຫັ້ນນະພີ່ນ້ອງ ໂຮງຮຽນອະນຸບານ. ໂອ້ ເຂດນີ້ກໍມີຄວາມຈະເລີນໄປໜ້າແລ້ວເດ້ພີ່ນ້ອງເອີຍ. ອັນນີ້ກໍໂຮງງານດິນບລັອກ ເລີ່ມມີແຜນການ ມີໂຄງລ່າງເຂົ້າມາຫຼາຍ ການພັດທະນາຖະໜົນຫົນທາງເຂົ້າມາ ກະເລີ່ມມີບໍລິສັດ ມີຫ້າງຮ້ານຕ່າງໆເຂົ້າມາ ຕາມມາເລື້ອຍໆແລ້ວເດ້ນີ້ ຫຼາຍພີ່ນ້ອງ. ເຂດນີ້ກໍຖືວ່າ ຖ້າວ່າໃຜ ຜູ້ໃດມີດິນມີດອນຢູ່ແຖວນີ້ກໍມີໂອກາດເນາະ ເພາະວ່າມີໂຮງຮຽນແດ່ ມີກະຊວງຕ່າງໆ ຢາກກໍຢູ່ໃກ້ໜອງນ້ຳ ການຫາຢູ່ຫາກິນ. ໂອ້ ດິນແບ່ງຂາຍ ເຂົ້າໄປໃນຮ່ອມນີ້ ເມື່ອກີ້ນີ້ກາຍປ້າຍເພິ່ນລະ ດຽວບໍ່ທັນ. ມີໜອງນ້ຳ ຫາຢູ່ຫາກິນງ່າຍ ທຳເລດີ. ໃກ້ຕະຫຼາດ ແລ້ວກໍໃກ້ໂຮງຮຽນ. ຄັນຈະເວົ້າແລ້ວກໍເໝາະສົມສຳລັບການມາຢູ່ມາຕັ້ງຫຼັກປັກຖານພີ່ນ້ອງ ດິນເຂດນີ້ນີ້ ເສັ້ນທາງລະຫວ່າງຈາກບ້ານທອງງອນໄປຫາບ້ານນາຄູນນ້ອຍນີ້ແຫຼະ ຂອງເມືອງນາຊາຍທອງ ປູ້ນທາງດ້ານໜ້າພຸ້ນແຫຼະ. ດຽວເຮົາຈະຄ່ອຍແລ່ນໄປເລື້ອຍໆ ຈົນຮອດເສັ້ນທາງ 13 ເໜືອພຸ້ນແຫຼະພີ່ນ້ອງ ອີກເທື່ອໜຶ່ງ ວ່າເພິ່ນເຮັດອັນໃດແດ່ໄປແລ້ວປະມານນັ້ນເນາະ. ຢູ່ໂຊນນີ້ເຮົາກໍເຫັນແລ້ວວ່າເພິ່ນຕຽມອະນາໄມຂ້າງທາງໄວ້ທັງສອງຟາກຂ້າງເລີຍກໍວ່າໄດ້ແຫຼະ ຕຽມທີ່ຈະຂຸດຈົກຄອງ ກ່ຽວກັບຄອງລະບາຍນ້ຳແຫຼະ ຕ້ອງມາກ່ອນ. ສຳລັບການສ້າງຖະໜົນຫົນທາງແຕ່ລະເສັ້ນແຕ່ລະສາຍ ເພິ່ນຈະເຮັດກ່ຽວກັບຄອງລະບາຍນ້ຳກ່ອນ. ກໍອັບເດດກ່ຽວກັບຖະໜົນຫົນທາງໃຫ້ທຸກທ່ານໄດ້ເບິ່ງໄປນຳພີ່ນ້ອງ. ມີຄວາມຄືບໜ້າໄປຫຼາຍ ບໍ່ວ່າຈະເປັນເສັ້ນທາງທີ່ວ່າເຮັດສຳເລັດໄປແລ້ວ ຫຼືວ່າເຮັດໄປຮອດເຄິ່ງກາງ ເຄິ່ງໃດເຄິ່ງໜຶ່ງ ຫຼືວ່າເສັ້ນທາງທີ່ກຳລັງເລີ່ມຕົ້ນ ຄືຍົກຕົວຢ່າງຄືເສັ້ນດັ່ງກ່າວນີ້ແຫຼະ ເສັ້ນນີ້ນີ້ແຫຼະ ກຳລັງເລີ່ມຕົ້ນນີ້ ຂ້າພະເຈົ້າກໍເລີ່ມຕິດຕາມ ເລີ່ມອັບເດດໄປເປັນຊ່ວງເປັນຊ່ວງໄປ ເພື່ອວ່າມີບາງທ່ານບໍ່ທັນໄດ້ມາ ຢາກຮູ້ວ່າໃນປັດຈຸບັນເພິ່ນເຮັດຫຼືຍັງ ລົງມືຫຼືຍັງ ປະມານນັ້ນຫັ້ນນະ. ຢູ່ໃນຊ່ວງລະຫວ່າງ ສະຫຼຸບແລ້ວກໍຢູ່ໃນຊ່ວງລະຫວ່າງເພິ່ນກຳລັງອະນາໄມເດີພີ່ນ້ອງເອີຍ ເສັ້ນທາງດັ່ງກ່າວນີ້ນະ. ນີ້ ໂອ້ ມາຮອດຈຸດນີ້ເພິ່ນກໍມີດິນຈັດສັນອີກເດ້ນີ້ພີ່ນ້ອງເອີຍ. ອໍ ພຸ້ນນະ ຫາກວ່າທ່ານໃດມີຈຸດປະສົງຢາກຈະມາຕັ້ງຫຼັກປັກຖານຢູ່ຈຸດນີ້ນີ້ກໍໄດ້ເດີ ນີ້ເດີ ມີດິນຈັດສັນພີ່ນ້ອງ. ໂອ້ ຍາວຢຽດເລີຍ. ເພິ່ນກຳລັງເຮັດກ່ຽວກັບຄອງລະບາຍນ້ຳເດ້ນີ້. ຄິດວ່າເພິ່ນຈະເຮັດເປັນທາງເປຕົງເຂົ້າໄປມັ້ງນີ້ນະ. ກຳລັງ ນີ້ເດ້ ໂຄງລ່າງຂອງເພິ່ນນະ ແຜນປະຫຼັງຂອງເພິ່ນນະ ດິນຈັດສັນແບ່ງຂາຍບ້ານນາຄູນ ແຜນການເພິ່ນຈະເຮັດທາງເປຕົງແທ້ຫັ້ນເດ້. ເພິ່ນວາງໂຄງສ້າງໄວ້ແລ້ວ. ເອົາ ກໍມີພຽງສ່ຳນີ້ພີ່ນ້ອງເອີຍ ກ່ຽວກັບດິນຈັດສັນ ຫາກທ່ານໃດສົນໃຈກໍລອງມາເບິ່ງມາຕາມເສັ້ນທາງທີ່ຂ້າພະເຈົ້າແລ່ນມານີ້ແຫຼະ ມາຕິດຕໍ່ສອບຖາມເບິ່ງກ່ອນ. ເອີ ເພິ່ນມີເບີໂທໃຫ້ບໍ່ນໍ? ເຮົາບໍ່ໄດ້ເຂົ້າໄປໂພດເວີຍ. ບໍລິສັດກອງຄຳທະວີໂຊກ ບໍ່ເຫັນເບີໂທ. ເອົາ ດຽວມື້ໜ້າຂ້າພະເຈົ້າຈັ່ງຈະອັບເດດໃຫ້ທ່ານໄດ້ເບິ່ງອີກເທື່ອໜຶ່ງ. ສຳລັບຜູ້ໃດມັກດິນຈັດສັນ ສາມາດຄອມເມັນມາສອບຖາມ ແລ້ວກະຂ້າຈະເອົາລາຍລະອຽດໃຫ້ທຸກທ່ານຮູ້ ຫຼືວ່າເບີໂທຕ່າງໆ. ຕອນນີ້ບໍ່ເຫັນເບີໂທເພິ່ນ ເຮົາກໍພຽງແຄ່ແລ່ນຜ່ານມາ ກໍເລີຍເລົ່າສູ່ຟັງກັນໄປ ເພື່ອວ່າມີຄົນສົນໃຈ. ຖ້າວ່າມີຄວາມສົນໃຈແທ້ກໍຄອມເມັນມາ ຂ້າພະເຈົ້າຈະໄປເອົາລາຍລະອຽດໃຫ້ເບິ່ງໃຫ້ຮູ້ອີກເທື່ອໜຶ່ງຕາມຫຼັງ. ສຳລັບຈຸດນີ້ ບ່ອນຫາຢູ່ຫາກິນກໍງ່າຍເດ້ພີ່ນ້ອງ. ຢູ່ຈຸດນີ້ກໍຢູ່ເບື້ອງຊ້າຍມືເຮົາກໍຈະໃກ້ໆກັບໜອງຕະເລີຢູ່ເດ້. ເດ້ ລ້ຽວໄປຂ້າມດິນຕອນນີ້ໄປກໍເຫັນແລ້ວ ເປັນໜອງນ້ຳຢູ່ເດ້ຫັ້ນ. ເໝາະສົມສຳລັບຢູ່ຈຸດນີ້ນີ້. ຕອນໃນທາງເປຕົງເພິ່ນແລ້ວນີ້ກໍແຮງນັ້ນແຫຼະ ແຕ່ວ່າຊ່ວງນີ້ລະດູຝົນນີ້ກໍຢູ່ປະມານນີ້ແຫຼະພີ່ນ້ອງ. ຕ້ອງໄດ້ຄານເອົາແດ່ບາງ ຕ້ອງໄດ້ຄອຍຢອດຂຸມໄປປະມານນີ້ແຫຼະ. ຕ້ອງທຳໃຈໜ້ອຍໜຶ່ງ ຊ່ວງທີ່ວ່າລະດູຝົນ ທາງເປ່ເພ. ເປ່ເພກໍເປັນບາງຈຸດ ບາງຈຸດກໍ ແຕ່ວ່າສ່ວນໜ້ອຍດອກໂຕມັນເພຫັ້ນ ຍາວຢຽດເລີຍເນາະ ການອະນາໄມໄວ້ນີ້ນະ. ກາຍປ້ຳນ້ຳມັນມາ ຣີສອດໄຊນິຍົມ. ໂອ້ ມາຮອດຈຸດນີ້ຮູ້ສຶກວ່າຈະເຫັນເປັນລົດຈົກເດ້ພີ່ນ້ອງ. ໂອ້ ມາຮອດຈຸດນີ້ແລ້ວເດ້ນີ້ ຄອງນ້ຳນີ້ນະ ເດ້ ສອງຟາກຂ້າງເລີຍ ເຫັນເພິ່ນອັນນ່າ ຈົກດິນຢູ່ເດ້ ຈົກກຽມທີ່ຈະເຮັດຄອງຫັ້ນລະຫວາ. ເດ້ ລົດດຳຖອຍເຂົ້າມາແລ້ວ ຖອຍ ຖອຍ ເອີຍ ກຽມທີ່ຈະວາງຄອງລະບາຍນ້ຳພີ່ນ້ອງ ຮອດຈຸດນີ້ແລ້ວ. ຈຸດເປັນເຂດປ້ຳນ້ຳມັນນີ້ແຫຼະ. ໂອ້ ຄືບໜ້າໄປຫຼາຍສົມຄວນເດ້ນີ້. ຄລິບກ່ອນທີ່ຂ້າພະເຈົ້າລົງຫັ້ນ ຍັງບໍ່ທັນຮອດຈຸດນີ້ເດ້ ຍັງຮອດພຸ້ນ ທາງລົດໄຟພຸ້ນ. ມາຮອດມື້ນີ້ ອອກຈາກທາງລົດໄຟມາຫຼາຍເຕີບແລ້ວເດ້ນີ້. ແຕ່ວ່າກໍຢູ່ໃນຊ່ວງລະຫວ່າງທີ່ກຳລັງເຮັດຄອງ ຈົກ ເຮັດເປັນຄອງເປັນຮ່ອງຢູ່ເນາະ ເຮັດເປັນຮ່ອງນ້ຳຢູ່ ເປັນຄອງນ້ຳຢູ່. ເດ້ ປ້ຳນ້ຳມັນ ເພິ່ນກໍເທໄວ້ຮຽບຮ້ອຍແລ້ວເດ້ນີ້ນະ. ເທທ້ອງລາງໄວ້ຮຽບຮ້ອຍແລ້ວ ເຫຼືອແຕ່ກໍ່ແບບທາງດ້ານຂ້າງ ສອງຟາກຂ້າງ. ຈຸດເທກໍເທໄປແດ່ແລ້ວ ສັງເກດເຫັນເນາະ. ຍາວຢຽດເລີຍ. ເອົາ ດຽວເຮົາຈະແລ່ນໄປເລື້ອຍໆ ອີກເທື່ອໜຶ່ງ ອີກຈັກໄລຍະໜຶ່ງພຸ້ນແຫຼະພີ່ນ້ອງ ຈົນເຮົາຈະຕັດເປັນຊ່ວງໄປ. ຊ່ວງນີ້ເຮົາກໍຮູ້ແລ້ວວ່າເພິ່ນວາງຄອງສອງຟາກຂ້າງເທຮຽບຮ້ອຍແລ້ວເດ້ນີ້. ຍັງເຫຼືອແຕ່ເທທາງເທິງເທົ່ານັ້ນ. ອໍ ເຂດບ້ານນາຄູນພີ່ນ້ອງ ເຂດບ້ານນາຄູນນ້ອຍ ມີຄວາມຄືບໜ້າໄປຫຼາຍແລ້ວເດີ. ຊ່ວງກາງເດືອນກໍລະກົດ ປີ 2026 ພີ່ນ້ອງເອີຍ. ລົດຈົກຫຼາຍຂະໜາດ. ມື້ຄືນນີ້ຝົນຕົກເບິດຄືນເລີຍພີ່ນ້ອງເອີຍ. ໃຄແດ່ແຕ່ຕອນເຊົ້າມາຟ້າແຈ້ງໜ້ອຍໜຶ່ງ ກໍຍັງຄຶ້ມໆຢູ່. ມີໂອກາດໄດ້ອອກມາຖ່າຍຄລິບໃຫ້ທຸກທ່ານໄດ້ເບິ່ງໄປນຳ ຕິດຕາມ ແລະ ອັບເດດຄວາມຄືບໜ້າຂອງເພິ່ນພີ່ນ້ອງ. ເຂດເມືອງນາຊາຍທອງເຮົານີ້ແຫຼະ. ໂອ້ ນາຍຊ່າງລົງໄປຢູ່ໃນຂຸມ ຢູ່ໃນຮ່ອງເຕັມເລີຍ. ກຳລັງລົງມືຢ່າງຕັ້ງໜ້າ ສຳລັບນາຍຊ່າງເຮົາ ອ້າຍນ້ອງກຳມະກອນເຮົາ ຄົນສ້າງທາງ. ຝັ່ງດ້ານໜ້າເຮົາກໍຈະເປັນທາງລົດໄຟ ທາງລົດໄຟລາວຈີນ ລອດທາງລົດໄຟຍ້ວຍໂລດແຫຼະ. ສະຫຼຸບແລ້ວກໍມີແຕ່ກ່ຽວກັບຄອງ ກ່ຽວກັບຄອງລະບາຍນ້ຳກ່ອນ ຊ່ວງເບື້ອງຕົ້ນ ເບື້ອງທຳອິດ. ນີ້ທາງລົດໄຟ. ຄວາມສູງຢ່າງໜ້ອຍຕ້ອງ 5 ແມັດ ຢ່າງໜ້ອຍຕ້ອງ 5 ແມັດຂຶ້ນໄປ. ຖ້າຫາກວ່າກາຍ 5 ແມັດນີ້ ອາດຈະມີບັນຫາຜ່ານໄປບໍ່ໄດ້. ເຫັນປ້າຍເພິ່ນບອກແບບນັ້ນເນາະ ສຳລັບຄວາມສູງລອດທາງລົດໄຟ. ໂອ້ ຈຸດນີ້ເພິ່ນເອົາດິນມາຕຽມທີ່ຈະຖົມຕີນລາງແລ້ວເດ້ນີ້. ເພິ່ນຈະຖົມ ຕຽມທີ່ຈະກົບຕີນລາງແລ້ວ ເພາະວ່າລາງນ້ຳແລ້ວສຳເລັດເບື້ອງຊ້າຍເນາະ. ຈຸດນີ້ກໍຄື ໂອ້ ມີສະໜາມບານເດ້ ມີເດີ່ນບານຢູ່ກ້ຳຂວານີ້. ສະໂມສອນຂອງໃດອັນໃດໜຶ່ງລະມັ້ງ. ໂອ້ ທາງນີ້ເພິ່ນຫຼໍ່ຝາໄວ້ລຽບຮ້ອຍແລ້ວເດ້ນີ້ພີ່ນ້ອງເອີຍ. ຄວບຄູ່ກັນຫຼໍ່ຝາປິດລາງໄປພ້ອມລຽບຮ້ອຍ. ນາຍຊ່າງກໍແໜ້ນໜາຄືກັນຈຸດນີ້. ໂອ້ ຈຸດນີ້ນີ້ແລ້ວເປັນສ່ວນຫຼາຍເລີຍເດ້ນີ້ເນາະ. ກຳລັງແກະແບບ ກຳລັງແກະແບບນີ້ເທລຽບຮ້ອຍແລ້ວ ສົງໄສເທແຕ່ມື້ວານນີ້ມັ້ງ. ແກະແບບແລ້ວລຽບຮ້ອຍ. ໂຮງຮຽນປະຖົມສົມບູນບ້ານນາຄູນ. ຈຸດນີ້ກໍໂຮງຮຽນປະຖົມຂອງເພິ່ນ. ດຽວເຮົາຈະຕິດຕາມ ແລະ ອັບເດດອີກໃນຕອນເວລາເພິ່ນເທພີ່ນ້ອງ. ປະມານອາທິດໜ້າ ຂ້າພະເຈົ້າຈະອັບເດດອີກເທື່ອໜຶ່ງວ່າເພິ່ນມີການເທໜ້າທາງຈຸດໃດຈຸດໜຶ່ງບໍ່ ປະມານນັ້ນຫັ້ນນະ. ວ່າຕອນນີ້ກໍເຮົາເຫັນເປັນສະເພາະຄອງລະບາຍນ້ຳ ເຂດບ້ານນາຄູນນີ້. ໂອ້ ຄອງລະບາຍນ້ຳເພິ່ນກໍຮູ້ສຶກວ່າຈະຕ່ຳຂະໜາດເນາະ. ຕ້ອງໄດ້ລອກໜ້າທາງອອກຫຼາຍສົມຄວນເດ້ນີ້. ສັງເກດເບິ່ງຄອງເພິ່ນຍັງຢູ່ຕ່ຳ ເພິ່ນກໍຈະມີການຈັບລະດັບຄວາມສະຫຼົບຂອງນ້ຳຫັ້ນລະວະ ຕາມຫຼັກວິຊາການຂອງເພິ່ນ ຕາມເຕັກນິກຂອງວິສະວະຂອງເພິ່ນເນາະ. ຕາມຫຼັກວິຊາການຂອງເພິ່ນຫັ້ນລະວະ. ນີ້ ຈຸດນີ້ກໍກຳລັງລອກຄອງກໍມີ ລົດຈົກກໍມາ. ໂອ້ ມີຫຼາຍທີມງານພີ່ນ້ອງ ເຂດບ້ານນາຄູນນີ້ນະ. ເພາະວ່າເຮົາສັງເກດເຫັນນາຍຊ່າງນີ້ຄືວ່າເຕັມເລີຍ. ອໍ ຈຸດນີ້ກໍມາເຖິງຈຸດສາມແຍກແລ້ວເດ້ພີ່ນ້ອງເອີຍ. ແລ່ນຊື່ເຂົ້າໄປໃນເຂດຊຸມຊົນບ້ານນາຄູນ ເຂດບ້ານນາຄູນໃຕ້. ວ່າເຮົາຈະລ້ຽວຂວາໄປຕາມເສັ້ນທາງນີ້ ເພື່ອຈະອອກໄປຫາເສັ້ນທາງ 13 ສາຍເໜືອ. ນີ້ ຄອງລະບາຍນ້ຳກໍໄປຫາຈຸດນີ້. ອັນແລ່ນຊື່ເຂົ້າໄປນີ້ກໍໄປເຂດບ້ານນາຄູນພີ່ນ້ອງ ເຂົ້າໄປໃນຊຸມຊົນເຂດບ້ານນາຄູນນ້ອຍ ນາຄູນໃຕ້ເນາະ ຈຸດນີ້. ແຕ່ເຮົາຊິລ້ຽວຂວາໄປທາງເສັ້ນນີ້ ຕິດຕາມເບິ່ງຄອງລະບາຍນ້ຳ ເສັ້ນທາງທີ່ວ່າແລ່ນອອກໄປຫາ 13 ເໜືອນີ້ຈັກໜ້ອຍກ່ອນ ໃຫ້ມັນສຸດເສັ້ນທາງດັ່ງກ່າວນີ້ນະ ຕາມໂຄງການ. ຄັນຊິວ່າແລ້ວ ໄລຍະທາງຈາກບ້ານທ່າງ່ອນເຮົາມາຮອດເສັ້ນທາງ 13 ເໜືອນີ້ກໍລວມປະມານ 12 ກິໂລແມັດພີ່ນ້ອງ ທັງໝົດລວມກັນເລີຍເນາະ ປະມານ 12 ກິໂລແມັດນັ້ນເອງ. ອອກຈາກສາມແຍກຈຸດນັ້ນມາແລ້ວກໍສັງເກດເຫັນຄືກັນເນາະ ຄອງລະບາຍນ້ຳ. ນຳເບິ່ງກ່ອນວ່າຮອດໃສເນາະ ຄອງລະບາຍນ້ຳ ເທແລ້ວເດ້ຫັ້ນພີ່ນ້ອງ ດຽວໄປເຫັນລະລາງ ເປັນຄອງລິບໆ. ດຽວເຮົາຈະຂໍແລ່ນແຊກເຂົ້າ ຊ່ວງລົດວ່າງໆ ແລ່ນມາເບິ່ງກ່ອນເດ້. ຄອງນ້ຳນະພີ່ນ້ອງ ເທຮຽບຮ້ອຍແລ້ວ ຕ່າງແຕ່ວ່າຫາກບໍ່ທັນໄດ້ເທທາງເທິງ ທາງດ້ານຂ້າງນີ້ຖືວ່າຮຽບຮ້ອຍແລ້ວເນາະ. ຄັກຫຼາຍ ຮູ້ສຶກວ່າຈະໝົດແຕ່ເທົ່ານັ້ນມັ້ງນີ້. ສຳລັບຈຸດນີ້ກໍດຳເນີນມາໄດ້ແຕ່ເທົ່ານັ້ນເນາະ. ຕໍ່ໄປນີ້ຍັງບໍ່ທັນໄດ້ເຫັນເທື່ອ ຍັງເປັນຖະໜົນເດີມ ທາງເດີມຢູ່ເລີຍ. ເອົາ ແລ່ນໄປເລື້ອຍໆກ່ອນວ່າຈະມີອີກບໍ່ ຫຼືວ່າເພິ່ນກຳລັງເລີ່ມເຮັດມາໄດ້ເທົ່ານັ້ນບໍ່ ສຳລັບຈຸດນີ້ເນາະ ທີ່ວ່າແລ່ນໄປຫາ 13 ເໜືອນີ້. ຖ້າຫາກວ່າຍັງບໍ່ທັນໄດ້ມີ ຍັງເປັນທາງເດີມນີ້ ຂ້າພະເຈົ້າກໍຈະຕັດຄລິບອອກໄປ ແລ້ວກໍຈະໄປຕັດຄລິບເຂົ້າໃນຊ່ວງທີ່ວ່າໄປຊອດກັນຢູ່ກັບທາງ 13 ເໜືອອີກເທື່ອໜຶ່ງ. ຫາກວ່າຈຸດນີ້ຍັງບໍ່ທັນໄດ້ເຫັນມີການກໍ່ສ້າງນີ້ນະ ກໍບໍ່ຈຳເປັນຕ້ອງໄດ້ອັບເດດກໍໄດ້ເນາະ. ຈຸດນີ້ນີ້ເປັນທາງຂຸມສ່ວນຫຼາຍ ສ່ວນຫຼາຍຈະເປັນທາງຂຸມແຫຼະ ຈຸດນີ້ນະ ແລ່ນອອກໄປຫາເສັ້ນທາງສາຍເໜືອນີ້ນະ. ທາງເດີມເພິ່ນຈະເປັນທາງລາດຢາງພີ່ນ້ອງ ຊິຫຼາຍປີແລ້ວແຫຼະ ແລ້ວກະເພໄປ ເພາະວ່າຖະໜົນເສັ້ນນີ້ນີ້ ສ່ວນຫຼາຍນະຈະເປັນລົດໜັກ ລົດບັນທຸກ ລົດພ່ວງປະມານນັ້ນເນາະ ສ່ວນຫຼາຍ ລົດເບົາໆນີ້ຈະສ່ວນໜ້ອຍ ກໍເລີຍເຮັດໃຫ້ຖະໜົນລາດຢາງຫັ້ນຮອງຮັບບໍ່ໄຫວ ຮັບນ້ຳໜັກຂອງລົດໃຫຍ່ບໍ່ໄຫວ ກໍເລີຍເພໄວ. ບາດນີ້ເພິ່ນກໍເລີຍມີແຜນການເຮັດເປັນທາງເທຄອນກຣີດ. ຄິດວ່າໄດ້ທາງຄອນກຣີດແລ້ວ ຄືຊິໂອເຄຢູ່ດອກບາດນີ້ນະ ຄືຊິກຸ້ມດົນຢູ່ຫັ້ນນະ. ຖ້າເປັນທາງຄອນກຣີດສາມາດຮັບນ້ຳໜັກໄດ້ ເພາະວ່າຫຼັກວິຊາການຂອງເພິ່ນນີ້ກໍເຮັດໄດ້ມາດຕະຖານດີແທ້ເດ້ ຄວາມໜາສຳລັບທາງເທເບຕົງຫັ້ນນະ. ໂອ້ ບໍ່ມີແທ້ໆພີ່ນ້ອງ ບໍ່ທັນໄດ້ມີການດຳເນີນການແຕ່ຢ່າງໃດເນາະ ທີ່ວ່າອອກຈາກສາມແຍກມາ ອອກຈາກປ້ອມຕຳຫຼວດມາ ມາຮອດຈຸດນີ້ກະລ້ຽວຊ້າຍເຂົ້າໄປໃນວຽງ ລ້ຽວຂວາກັບໂພນໂຮງ ລ້ຽວຊ້າຍກັບນະຄອນຫຼວງວຽງຈັນ ລ້ຽວຂວາກັບໂພນໂຮງ ຂຶ້ນສາຍເໜືອ 13 ສາຍເໜືອ. ສະຫຼຸບແລ້ວສ່ວນຫຼາຍອັນເພິ່ນຈະເລັ່ງກ່ຽວແຕ່ຫາຈຸດສາມແຍກບ້ານນາຄູນຫັ້ນພີ່ນ້ອງ ໄປຫາທາງລົດໄຟເນາະ. ເຮົາສັງເກດເຫັນຈະເຫັນເພິ່ນເລັ່ງສະເພາະຊ່ວງນັ້ນເປັນສ່ວນຫຼາຍວ່າຊັ້ນຕໍ່ໄປ. ກໍມີພຽງສ່ຳນີ້ແຫຼະພີ່ນ້ອງເອີຍ ການຕິດຕາມ ແລະ ອັບເດດເສັ້ນທາງຂອງເຮົາ ກໍຮູ້ແລ້ວວ່າເພິ່ນກຳລັງເລັ່ງກ່ຽວກັບຄອງລະບາຍນ້ຳ. ກໍເອົາໄວ້ຕິດຕາມຄວາມຄືບໜ້າໃນອີກມື້ໃໝ່ພີ່ນ້ອງ ມື້ຕໍ່ໄປ ວ່າການພັດທະນາຖະໜົນຫົນທາງຂອງເພິ່ນນີ້ ຈະໄປໄວຫຼືໄປຊ້າອີກເທື່ອໜຶ່ງຫັ້ນນະ. ອີກປະມານອາທິດໜ້າ ຂ້າພະເຈົ້າໄດ້ຕິດຕາມ ແລະ ອັບເດດໃຫ້ທຸກທ່ານໄດ້ເບິ່ງອີກເທື່ອໜຶ່ງ ສຳລັບເສັ້ນທາງດັ່ງກ່າວ. ສຳລັບຄລິບນີ້ກະຂໍຂອບໃຈ FC ໃຫ້ການຕິດຕາມ ແລະ ຮັບຊົມ. ເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ຂອບໃຈ ສະບາຍດີ.